ສະບາຍດີ ມື້ນີ້ວັນທີ 13 ເດືອນ 12 2025 ຖືວ່າກາງເດືອນແລ້ວເນາະ ໃກ້ຊິຮອດປີໃໝ່ ອີກ 2 ອາທິດ 3 ອາທິດກໍຮອດປີໃໝ່ແລ້ວເນາະ ກໍຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາຍັງສືບຕໍ່ເນາະ ເພາະເປັນການປະຕິບັດການທຳລາຍລະບົບການຄອບຄອງໂລກຂອງໄຊອອນິດເນາະ. ອັນນີ້ຖືວ່າຫຼາຍຄົນກໍຖາມ ເປັນຫຍັງຈຶ່ງບໍ່ເຮັດໄວ ເຮັດໃຫ້ມັນແລ້ວໄວ ເພື່ອມີສັນຕິພາບວ່ອງໄວ. ເຮັດແລ້ວໄວ ກໍຄືສົງຄາມໂລກຄັ້ງທີ 2 4 ປີແລ້ວ ແຕ່ສຸດທ້າຍມາເປັນແນວໃດ? ຜົນທີ່ອອກມາໃນການຄ້າການຂາຍການອີ່ຫຍັງຕ່າງໆອອກມາ ຖືກຄອບງຳເນາະ ຖືກພວກຟາຊິດຄອບງຳຄືເກົ່າ. ສະນັ້ນມາຮອດມື້ນີ້ ການປະຕິບັດການພິເສດຈຶ່ງເຮັດໃຫ້ທົ່ວໂລກນີ້ເຫັນວ່າ ຜ່ານມາຫຼັງຈາກສົງຄາມໂລກຄັ້ງທີ 1 ສົງຄາມໂລກຄັ້ງທີ 2 ຈຶ່ງມາເກີດສົງຄາມໂລກຄັ້ງທີ 3 ເນາະ ຊຶ່ງການເຂົ້າຮ່ວມຂອງຕົວແທນຕ່າງໆຂອງຊາດຕາເວັນຕົກແບບລັບເນາະ. ເພາະເປັນຫຍັງມັນຈຶ່ງມາແບບລັບ? ຍ້ອນມັນບໍ່ຢາກເສຍ ບໍ່ຢາກຈ່າຍຄ່າປະລາໄຊສົງຄາມ ແຕ່ໃນທີ່ສຸດມັນກໍປະກາດໂຕມັນເອງ ເຜີຍໂຕມັນເອງເນາະ ໂດຍສະເພາະເຢຍລະມັນ, ຝຣັ່ງ, ອັງກິດ, ອາເມລິກາເນາະ. ແຕ່ເມື່ອທຣຳເຂົ້າມາ ທຣຳນີ້ປະກາດຖອນໂຕອອກເບິດ. ດຽວນີ້ຍັງຂຽນກົດໝາຍອອກມາ ຈະຖອນໂຕອອກຈາກກຸ່ມນາໂຕ. ຈັກໜ້ອຍກໍມີການຮັບຮອງເນາະ ຮັບຮອງວ່າອາເມລິກາຈະບໍ່ຮ່ວມມືກັບກຸ່ມນາໂຕອີກຕໍ່ໄປ. ແລ້ວມີປະເທດໃດບາດນີ້ທີ່ເປັນເສົາຄ້ຳເນາະ? ອາໄສເຢຍລະມັນ, ເຢຍລະມັນເວົ້າຊື່ໆລະ ລະບົບການທະຫານທີ່ຈະປົກປ້ອງປະເທດຕົວເອງມັນຍັງບໍ່ມີແລ້ວ ບໍ່ມີແລ້ວເນາະ. ອາວຸດຍຸດໂທປະກອນເມື່ອກ່ອນສົ່ງໃຫ້ອຸກຣາຍນາກໍເບິດແລ້ວເດ ເຫຼືອປະເທດຕົວເອງລົດຖັງບໍ່ຮອດ 200 ຄັນເນາະ ແລ້ວຊິເອົາໄວ້ເຮັດຫຍັງ 200 ຄັນ? ປົກປ້ອງປະເທດຊາດມັນປົກປ້ອງບໍ່ໄດ້ດອກ. ການສູ້ຮົບທຸກວັນນີ້ນະ ມີລົດຖັງ 200 ຄັນ ບໍ່ມີຄວາມໝາຍຫຍັງໝົດ ເພາະວ່າມັນມີຄ່າສ່ຳກັບ ຍບຂ 200 ລຳເທົ່ານັ້ນເນາະ. ຜູ້ໜຶ່ງເອົາ ຍບຂ 200 ລຳ ຜູ້ໜຶ່ງເອົາລົດຖັງມາ 200 ຄັນ ບໍ່ມີປະໂຫຍດຫຍັງໝົດເລີຍເນາະ. ແຕ່ຂະໜາດມີຍົນຮົບດຳ 100 ນີ້ນະ ກໍຍັງເຮັດຫຍັງບໍ່ໄດ້ ເພາະລູກຈະຫຼວດເຂົາຍິງຄູ່ມື້ນີ້ມັນໄກແລ້ວເນາະ. ທຽບໃສ່ຍົນລຳໜຶ່ງຫັ້ນ ລາຄາຕັ້ງເປັນ 50-60 ລ້ານ ເຂົາເອົານີ້ໄປຍິງມີແຕ່ດຳ 5-6 ແສນເນາະ. ສະນັ້ນສົງຄາມຄູ່ມື້ນີ້ນະ ມັນເປັນສົງຄາມທັນສະໄໝແລ້ວ ບໍ່ຕ້ອງໃຊ້ອັນໃຫຍ່ ບໍ່ຕ້ອງໃຊ້ອັນມະຫຶມາ ໜຶ່ງໃຊ້ອັນນ້ອຍໆ ຫັ້ນເລາະ ຄື ຍບຂ ນະ ເລາະທຳລາຍ. ເປັນຫຍັງເອີຣົບ ອາເມລິກາ ດຽວນີ້ມັນເຮັດຫຍັງບໍ່ໄດ້ຊ່ອຍອຸກຣາຍນາ ກໍຍ້ອນ ຍບຂ ນີ້ແຫຼະ. ເຂົາມີບໍ່? ມີ ແຕ່ມັນບໍ່ຫຼາຍ ບໍ່ຄືທາງນີ້ ເພາະທາງນີ້ຜະລິດເດືອນໜຶ່ງເປັນລ້ານ 2 ລ້ານຄັນ ທາງນັ້ນຜະລິດ ດີບໍ່ດີຊື້ເອົາຂອງຈີນຊ້ຳໄປ. ດຽວນີ້ຈີນກໍບໍ່ຂາຍໃຫ້ແລ້ວເນາະ ເພາະວ່າຈີນກໍຮູ້ວ່າຕົນເອງຂາຍໄປຫັ້ນຖືກເອົາມາທຳລາຍຣັດເຊຍຄືເກົ່າ ສະນັ້ນບໍ່ຂາຍ. ມັນກໍເຫັນແລ້ວບາດນີ້ວ່າຝ່າຍໃດໄດ້ປຽບເນາະ. ໃນເມື່ອທາງຣັດເຊຍໄດ້ປຽບແລ້ວປັບ ບັນດາພວກສະຫະພັນຕາເວັນຕົກ ຮ່ວມຫົວກັນບາດນີ້ ຂໍເຈລະຈາເນາະ. ເຄີຍເວົ້າຜ່ານມາແລ້ວວ່າເຈລະຈາ ແລ້ວຣັດເຊຍກໍບອກວ່າ ພວກເຈົ້າມັນຄືຜູ້ປະລາໄຊ ຄັນຢາກເຈລະຈາກໍແມ່ນຍໍທຸງຂາວເນາະ ບໍ່ແມ່ນຊິມາແລ້ວ ໂອ້ ເອົາອັນນັ້ນອັນນີ້ມາບັງຄັບ ຕ້ອງມີ 20 ຂໍ້ ເທົ່ານັ້ນຂໍ້ ເທົ່ານີ້ຂໍ້ ຂ້ອຍບໍ່ຮັບຮູ້. ເອົາຂອງຂ້ອຍນີ້ໄປອ່ານ ຍໍທຸງຂາວ ແລ້ວມັນຈຶ່ງເຈລະຈາ. ເຈົ້າຊິວ່າ ໂອ້ ເສດຖະກິດໂລກບໍ່ດີ ແນວນັ້ນແນວນີ້ ຢາກຂໍເຈລະຈາ ຣັດເຊຍກໍບອກວ່າ ຢ່າຫົວມຶງ ມຶງຫາກຢາກເຮັດເສດຖະກິດມຶງພັງ ແລ້ວຊິມາໃຫ້ເຈລະຈາໃຫ້ກູນີ້ສະຫງົບ ສະຫງົບເສິກຊະວ່າ. ໃນເມື່ອມັນໄດ້ຕີແລ້ວ ບໍ່ຈຳເປັນສະຫງົບ ຕີເລີຍ. ບອກແລ້ວວ່າເງື່ອນໄຂມີເບິດທຸກຢ່າງຢູ່ໃນຫັ້ນ 12 ຂໍ້ຫັ້ນ ຮັບ. ຄັນບໍ່ຮັບໂຕນັ້ນກໍຖືວ່າຕີຕໍ່. ຊິເອົາອຳນາດໃດມາຕໍ່ລອງເພື່ອເຈລະຈາ? ອາເມລິກາກໍອາເມລິກາແລ້ວດຽວນີ້ ເຫັນບໍ່? ສຸດທ້າຍທຣຳປະກາດແນວໃດ? ອາເມລິກາມີແຕ່ຮ່ວມມືຍຸດທະສາດແບບປິດລັບກັບຣັດເຊຍເທົ່ານັ້ນ. ນີ້ ເພາະວ່າຊິໄປກວນຈີນກໍກວນບໍ່ໄດ້ແລ້ວ, ໄປຕີຈີນກໍຕີບໍ່ໄດ້, ໄປແຍກຈີນກໍແຍກບໍ່ໄດ້. ເພາະວ່າພັນຍັງຣັດເຊຍ, ຄັນມາຮ່ວມມືຣັດເຊຍກໍຕ້ອງໄດ້ຮ່ວມມືຈີນ. ສະນັ້ນທຣຳປະກາດເລີຍດຽວນີ້ ເອີຣົບຢ່າຫົວມັນ, ມັນຊິຕາຍໃຫ້ມັນຕາຍ, ເອົາອາເມລິກາໃຫ້ມັນລອດກ່ອນວ່າຊັ້ນ, ຕ້ອງໄປຮ່ວມມືກັບຈີນກັບຣັດເຊຍ. ສະນັ້ນບັນດາເຫັບໝາທັງຫຼາຍ ສູຢ່າສູ່ຄິດວ່າສູຊິວາງໝາກອັນນັ້ນອັນນີ້ໃຫ້ມັນຊະນະຫັ້ນນະ. ຫົວສູເອງນັ້ນຍັງບໍ່ມີປັນຍາ, 50 ປີແລ້ວບໍ່ມີປັນຍາ. ມາກວນລາວນີ້ນະ ກວນໄດ້ແຕ່ເຮົາ. ແລ້ວສູຊິໄປຄິດວ່າ ອາເມລິກາຕ້ອງຈັ່ງຊັ້ນຕ້ອງຊີ້ ຕ້ອງຊະນະຈັ່ງຊັ້ນຊີ້ ມັນບໍ່ຄືເກົ່າແລ້ວ. ສະໝອງສູຄິດໄດ້ສ່ຳນັ້ນເນາະ ເອົາຫົວຍັດໃສ່ແງ່ມຕີນໝາ ຄືເຄີຍເວົ້າຫັ້ນແຫຼະ ດູດເລືອດເຂົາແລ້ວກໍແລ້ວ ປັນຍາອື່ນບໍ່ມີເນາະ. ນັ້ນໃດ ສະນັ້ນແຫຼະ ຄູ່ມື້ນີ້ນະ ອາເມລິກາເອງຫັ້ນນະ ຍັງວາງແຜນໝົດແລ້ວ ດຽວນີ້ ຂຽນບົດຕ່າງໆ ຊິຮ່ວມມືກັບຣັດເຊຍແນວໃດ ດ້ານເສດຖະກິດຊິເຮັດຫຍັງແດ່ ດ້ານການທະຫານຊິເຮັດຫຍັງແດ່ ດ້ານການເມືອງຊິພົວພັນກັນແນວໃດແດ່ ເຂົາສ້າງໂຄງສ້າງຂອງເຂົາເບິດແລ້ວດຽວນີ້. ມີແຕ່ເທົ່າວ່າເອົາມາໃຫ້ຣັດເຊຍເບິ່ງ ຣັດເຊຍເຫັນດີບໍ່ໃນການຮ່ວມມືແບບນີ້ ແລ້ວກໍເຊັນກັນ. ສ່ວນເອີຣົບມັນຊິຕາຍ ມັນຊິຫຍັງ ລະດູໜາວມາຮອດແລ້ວ ກາສບໍ່ມີ ນ້ຳມັນບໍ່ມີ ຫຍັງບໍ່ມີ ຢ່າຫົວມັນ ໃຫ້ມັນຕາຍໄປໂລດເນາະ. ອາເມລິກາເວົ້າແນວນັ້ນເດ້ ດຽວນີ້ເດ້ ມັນບໍ່ໄດ້ເອົາເລີຍເນາະ ເພາະອາເມລິກາເຮັດຫຍັງຄູ່ມື້ນີ້ ປຸ້ນສິ່ງທີ່ເອີຣົບເຄີຍປຸ້ນຢູ່ໃນໂລກນີ້ເນາະ. ເອີຣົບປຸ້ນໃຜແດ່? ປຸ້ນຈີນ ແຕ່ 300 ປີຫຼັງພຸ້ນ ປຸ້ນຈີນ ແມ່ນຫຍັງມີຂອງຈີນເອົາໄປໃຫ້ເບິດ ແລ້ວສົ່ງບັນດາຢາຝິ່ນ ເຮໂຣອິນ ຫຍັງຕ່າງໆ ໄປເບື່ອເມົາຊາວໜຸ່ມ ເຫັນບໍ່? ຈີນຈາກປະເທດທີ່ຈະເລີນ ເສດຖະກິດສະໄໝນັ້ນຂອງຈີນນະ ໄປສຶກສາເບິ່ງໂລດ ກວມໂລກນີ້ນະ 40 ເປີເຊັນ ຕໍ່ມາກໍອິນເດຍ 30 ເປີເຊັນ ນີ້ ເຫຼືອເດ້ ບາດນີ້ເຫຼືອ 30 ເປີເຊັນ ແມ່ນຂອງທົ່ວໂລກອັນນີ້. ແນ່ ເປັນຫຍັງເອີຣົບຈຶ່ງໄປເບື່ອເມົາຈີນ? ກໍເພື່ອປຸ້ນເອົາສົມບັດຕ່າງໆ ໄປກິນຈົນມາຮອດຄູ່ມື້ນີ້ ປຸ້ນນຳອິນເດຍ ກິນມາຮອດຄູ່ມື້ນີ້. ແລ້ວບາດນີ້ອາເມລິກາມັນຮູ້ວ່າຍາກແລ້ວ ດຽວນີ້ໄປປຸ້ນຄົນເນາະ ເພາະວ່າແຕ່ລະປະເທດມັນມີໝົດແລ້ວເດ້ ເຫັນກັນໝົດແລ້ວເດ້ ຜູ້ໃດຊິເຮັດຫຍັງເຮັດຫຍັງ ມັນເຫັນກັນໝົດ. ມັນຮູ້ວ່າປຸ້ນບໍ່ໄດ້ແລ້ວ ມັນກໍປຸ້ນເອີຣົບບາດນີ້. ສິ່ງທີ່ເອີຣົບປຸ້ນມາ 300 ປີນະ ຈາກຈີນ ຈາກອິນເດຍ ຈາກອາຊຽນເຮົານີ້ແຫຼະ ລາວກໍຖືກເຂົາປຸ້ນຄືກັນເນາະ. ສະນັ້ນແຫຼະ ອາເມລິກາກໍວາງແຜນປຸ້ນເອີຣົບບາດນີ້ ສັ່ງໃຫ້ເອີຣົບນີ້ຈັ່ງຊັ້ນຈັ່ງຊີ້ ຊື້ອາວຸດນຳໂຕເອງ ຊື້ຫຍັງໂຕເອງ ສະໜັບສະໜູນອຸກຣາຍນານີ້ ເຮັດສົງຄາມກັບຣັດເຊຍ. ເປັນແນວໃດລະບາດນີ້ ຜົນໄດ້ຮັບ? ຖືວ່າອາເມລິກາປຸ້ນເອີຣົບລຽບຮ້ອຍລະເນາະ ປຸ້ນໄດ້ລຽບຮ້ອຍແລ້ວ. ຊ້ຳບໍ່ພໍ ມັນກໍຍັງສ້າງຄວາມຫຍຸ້ງຍາກໃຫ້ເອີຣົບ ຄືເອົາບັນດາພວກທີ່ເປັນເຫັບໝາທັງຫຼາຍແຫຼະ ອົບພະຍົບເຂົ້າໄປຢູ່. ພວກອົບພະຍົບນີ້ຈະໄດ້ເອີ້ນພວກເຫັບໝາ ເຫັນບໍ່? ໄປຢູ່ແລ້ວກໍສ້າງຄວາມວຸ່ນວາຍ ດຽວນີ້ ການປຸ້ນ ການຈີ້ ການອີ່ຫຍັງຕ່າງໆ ທຸກປະເທດເລີຍດຽວນີ້. ຫຼາຍທີ່ສຸດ ແມ້ແຕ່ອາເມລິກາເອງນີ້ ລົດຕຳຫຼວດໄປຈອດໄວ້ຢູ່ນຳທາງ ຕີນລົດມັນກໍຍັງລັກເອົາ ເອົາບໍ່ເອົາແລ້ວ ມັນເອົາຢອງໄມ້ມາອີກ. ນີ້ເຂົາເຮັດກັນ ຢູ່ເອີຣົບຄືກັນ ໃຜໄປຈອດລົດຈອດລາຢູ່ແຈໃດ ບໍ່ມີຄົນ ມັນທຸບເອົາເບິດເຄື່ອງ ຄັນມັນເຫັນ. ການປຸ້ນ ການຈີ້ ການ ເອີ້ນວ່າຂີ້ລັກ ເລີ່ມຂຶ້ນຢູ່ໃນຕາເວັນຕົກ ເລີ່ມຂຶ້ນແລ້ວ. ແມ້ແຕ່ຍີ່ປຸ່ນນີ້ນະ ກໍຍັງມີດຽວນີ້. ແຕ່ກີ້ນີ້ເຂົາວ່າຍີ່ປຸ່ນນີ້ ເອີ້ນວ່າສະຫງົບ ມີລະບຽບວິໄນ ມີຫຍັງຄັກແນ່. ດຽວນີ້ໂຈນກໍມີຄືກັນ ບາດນີ້ ຂີ້ລັກງັດແງະອີ່ຫຍັງຕ່າງໆ ມີເບິດເນາະ. ມັນເປັນແນວນັ້ນເດ້ດຽວນີ້. ສະນັ້ນຣັດເຊຍກໍບອກວ່າ ການເຈລະຈານີ້ນະ ມັນຕ້ອງເງື່ອນໄຂທີ່ຂ້ອຍວາງໄວ້. ພວກເຈົ້າບໍ່ແມ່ນມະຫາອຳນາດແລ້ວ, ພວກເຈົ້າເສດຖະກິດຕົກຕ່ຳແລ້ວ, ການເມືອງກໍຕົກຕ່ຳແລ້ວ, ການທະຫານກໍຕົກຕ່ຳແລ້ວ, ແລ້ວຊິມີມາດຕະການໃດມາໃຫ້ຂ້ອຍນີ້ຟັງຄວາມ? ຂ້ອຍບໍ່ຟັງເນາະ. ຄັນຫຼິ້ນໜັກ ຂ້ອຍກໍຫຼິ້ນໜັກ. ປະທານາທິບໍດີປູຕິນເຕືອນເດ້ ເຕືອນເຢຍລະມັນ. ຜູ້ອອກມາເວົ້າແມ່ນໃຜ? ເມດເວເດບອອກມາເວົ້າ. ເຢຍລະມັນນີ້ບໍ່ຈື່ບໍ່? ສອງຄັ້ງສອງຄາແລ້ວ ທີ່ຣັດເຊຍນີ້ໄປເປີດສິ້ນແມ່ມັນ ເວົ້າເບິດຊະ. ແຕ່ສູຍັງບໍ່ຫຼາບ, ແຕ່ຊຸດນີ້ນີ້ບໍ່ມີສິ້ນແມ່ມຶງໃຫ້ເປີດອີກແລ້ວ. ເພາະວ່າກູມີສິ່ງທີ່ສາມາດເຮັດໃຫ້ມຶງກາຍເປັນຂີ້ຝຸ່ນໄປເລີຍ. ເປັນແນວນັ້ນ ເຢຍລະມັນກ້າຕໍ່ລອງບໍ່? ບໍ່ມີ ບໍ່ມີທາງ. ໄດ້ແຕ່ເວົ້າ ໄດ້ແຕ່ເຫົ່າໄປທົ່ວທີບນັ້ນແຫຼະເນາະ. ເມດເວເດບບອກແລ້ວ ຄັ້ງນີ້ນີ້ນະ ຈະບໍ່ມີສິ້ນແມ່ມຶງໃຫ້ມັນເປີດອີກ. ມີແຕ່ລູກໂອເຣສນິກກູນີ້ແຫຼະ ຊິໄປເຮັດໃຫ້ສູເປັນຂີ້ຜົງໄປເລີຍ. ຈົບ. ເອົາເຖິງຂັ້ນນັ້ນ, ຄັນຢາກຍອມເອົາຂັ້ນນັ້ນກໍເອົາ. ພວກເມດເວເດບເວົ້າແຫຼະ ຢູ່ຫັ້ນບໍ່ແມ່ນພີ່ນ້ອງກູຈັກຄົນ. ບໍ່ຄືເຮັດກັບອຸກຣາຍນາເດ້. ອຸກຣາຍນາຍັງວ່າຄ່ອຍເຮັດຄ່ອຍໄປ ຄ່ອຍບໍ່ທຳລາຍອັນບ່ອນທີ່ເປັນຂອງພົນລະເຮືອນ. ແຕ່ອຸກຣາຍນາເພິ່ນເອົາທະຫານໄປໄວ້ ຈຳເປັນແຫຼະເນາະ ຄັນເອົາທະຫານໄວ້ກໍຈະທຳລາຍ. ດຽວນີ້ມັນມີພາບອອກມາ ເດັກນ້ອຍນັກຮຽນເຂົານັ່ງຫຼິ້ນຢູ່ເດີ່ນຫັ້ນ ຈັກຈະຫຼວດອີ່ຫຍັງລົງມາຢູ່ໃກ້ໆແຖວນັ້ນ ເຂົາກໍບໍ່ໜີ ເພາະເຂົາເຊື່ອວ່າຣັດເຊຍບໍ່ທຳລາຍບ່ອນທີ່ພົນລະເຮືອນຢູ່ ບໍ່ຄືອຸກຣາຍນາກັບອາເມລິກາ ນາໂຕ ໂຍນເຂົ້າໄປ ເອົາໄປເປັນໂຮງແຮມ ເອົາອັນນັ້ນໄປໂຈມຕີໂຮງແຮມ ໂຈມຕີໂຮງໝໍ ໂຈມຕີໂຮງຮຽນ. ນີ້ ມັນຕ່າງກັນບໍ່? ສະນັ້ນຄຳໂຄສະນາຂອງເຂົາຫັ້ນນະ ທີ່ເຂົາເວົ້າວ່າເຂົາເຮັດເພື່ອນັ້ນອັນນີ້ ປະຊາທິປະໄຕ ສິດທິມະນຸດ ມັນບໍ່ມີຈັກຢ່າງເລີຍ. ເຮົາບໍ່ເບິ່ງອື່ນເບິ່ງໄກ ເບິ່ງປາແລັສຕິນນະເນາະ ເບິ່ງປາແລັສຕິນເປັນຮູບນະ. ມາດຽວນີ້ນີ້ນະ ເນື້ອຫອມບໍ່ຣັດເຊຍ? ຫຼາຍປະເທດດຽວນີ້ໄດ້ເຂົ້າມາຣັດເຊຍນີ້ເພື່ອເຮັດແນວໃດ? ສ້າງອົງກອນ G20 ຂອງກຸ່ມບຣິກ ຈັກໜ້ອຍຈັກຫຼາຍເນາະ ກາຍ 20 ແລ້ວເບິ່ງນະ. ອະດີດປະເທດສະຫະພາບໂຊວຽດ ເບື້ອງອາຊີອັນກາງນີ້ກະເຕັມຢູ່ ແຖວອາຣັບກະເຕັມມາ. ເອົ້າ ອາຟຣິກາອີກກະມາອີກ ອາເມລິກາລາຕິນກະມາອີກ. ມັນເປັນອົງກອນໃຫຍ່ໄດ໋ບາດນີ້ເນາະ. ອາເມລິກາສຸດທ້າຍມາຂໍຢາກເຂົ້າຮ່ວມ ເຂົາກໍວ່າ ມຶງຊິເຂົ້າຮ່ວມຫຍັງ ມຶງຢູ່ໃນຝ່າຍອຸກຣາ ມຶງສົ່ງອາວຸດຫຍັງໃຫ້ອຸກຣາ ອາເມລິກາ ນາໂຕຢູ່ຕະຫຼອດ ແລ້ວຢູ່ຊື່ຢາກມາຮ່ວມ ຍ້ອນວ່າເຫັນໂຄງສ້າງຂອງອົງກອນໂຕນີ້ໃຫຍ່ ພົນລະເມືອງຫຼາຍ ເສດຖະກິດເຕີບໂຕ ເຫັນບໍ່? ໃນທີ່ສຸດອົງກອນໜຶ່ງທີ່ເຂົ້າມາຈີນກ່ອນໝູ່ຄື IMF ເຂົາມາຕັ້ງສຳນັກງານຢູ່ຫັ້ນແລ້ວດຽວນີ້. ແຕ່ກີ້ອາເມລິກາຄຸມ IMF ນີ້ ໜີແລ້ວດຽວນີ້ ມາຢູ່ນີ້ບາດນີ້ ຢູ່ຈີນ. ກໍເລີຍວ່າຢາກຢືມ ອັງກິດຢາກຢືມ ຝຣັ່ງຢາກຢືມ ກໍຕ້ອງໄດ້ມາຫາຈີນໃນບາດນີ້ເນາະ. IMF ຊິອະນຸມັດຫຍັງຕ້ອງຜ່ານຈີນໝົດໃນບາດນີ້. ສະນັ້ນເບິ່ງເອົາບາດນີ້ ການຍ້າຍຖານຂອງອົງກອນສາກົນນີ້ເຂົ້າມາຢູ່ຈີນ. ອົງການ IMF ເດ້ ບໍ່ແມ່ນອົງການອື່ນເດ້ ມາຢູ່ຈີນແລ້ວດຽວນີ້ ຕັ້ງສຳນັກງານໃຫຍ່ຢູ່ຈີນແລ້ວ. ສະນັ້ນບັນດາປະເທດອັນຍິ່ງໃຫຍ່ແຕ່ເກົ່າຫັ້ນນະ ຢາກຢືມຢາກເຮັດຫຍັງກໍຕ້ອງໄດ້ມານີ້ແຫຼະບາດນີ້. ຕົວເອງພັດສ້າງໂຕເປັນສັດຕູ ບັດຢາກກູ້ເງິນບາດນີ້ໄປພັດທະນາ ຈີນນະບໍ່ໃຫ້ ຈົບ. ໃຫ້ກໍໃຫ້ເປັນເງິນຢວນ ມຶງຕ້ອງຈ່າຍເປັນເງິນຢວນ ກູບໍ່ເອົາເງິນເອີໂຣ ກູບໍ່ເອົາເງິນໂດລາ. ເຮັດແນວໃດບາດນີ້? ອາເມລິກາດຽວນີ້ຂໍຮ້ອງທີ່ສຸດ ແຕ່ທາງຣັດເຊຍກັບຈີນກໍບອກ ມັນກໍຍັງໃຊ້ໄດ້ຢູ່ ບໍ່ແມ່ນວ່າໃຊ້ບໍ່ໄດ້ ແຕ່ການຄ້າກັບເຈົ້າເທົ່ານັ້ນ ແຕ່ການຄ້າກັບປະເທດອື່ນຂ້ອຍບໍ່ເອົາອີກແລ້ວ. ມັນເປັນແນວນັ້ນເດ້. ໃນທີ່ສຸດດຽວນີ້ຫຼາຍປະເທດ ໃນອັນນ່າງານອັນມະຫະກຳເຄື່ອງບິນອາກາດອະວະກາດ ຢູ່ດູໄບນີ້ຄົນໄປເບິ່ງຫັ້ນນະ ເຫັນແຕ່ຂອງຣັດເຊຍ. ຣັດເຊຍກໍບໍ່ໄດ້ເອົາໄປຫຼາຍດອກ ເອົາ Su-57 ໄປ Yak-130 ໄປ ເຮລິຄອບເຕີ Ka-52 ເຮລິຄອບເຕີ Mi-8 ມີຫຍັງ Mi-18 ໄປ. ແຕ່ວ່າຄົນເຂົ້າໄປເບິ່ງຫັ້ນຫຼາຍເປັນພິລຶກພິໂລດຽວນີ້ ຜູ້ໃດກໍໄປໃຫ້ຄວາມສົນໃຈອັນ Su-57 ຫັ້ນ ຢາກໄດ້ ເພາະວ່າເຂົາເຫັນຜົນງານຂອງ Su-57 ທີ່ໄປທຳລາຍ F-16 ກັບ Rafale ສີ່ລຳ. ດຽວນີ້ພວກເປນຕາກອນຫັ້ນນະ ກາຍເປັນຕາກ້ອນແລ້ວ ບໍ່ເຫັນຫຍັງແລ້ວເນາະ ປິດຂໍ້ມູນໂຕນີ້ໄວ້. ເປັນໄປໄດ້ແນວໃດວ່າ Su-57 ກັບ F-16 ສາມລຳ ແລ້ວກະ Rafale ໜຶ່ງລຳ Su-57 ທຳລາຍຖິ້ມໝົດເລີຍສີ່ລຳ ເຫັນບໍ່? ສະນັ້ນເຂົາພະຍາຍາມປິດຂ່າວ ແຕ່ມັນປິດບໍ່ໄດ້. ສະນັ້ນແຫຼະ ດຽວນີ້ນີ້ຄົນເລີຍຫັນມາສົນໃຈ Su-57 ເນາະ ລາຄາກໍຖືກອີກ ບໍ່ໄດ້ແພງ ທຽບໃສ່ F-16 F-17 ຫຍັງຕ່າງໆນັ້ນ ບໍ່ໄດ້ແພງ ແຕ່ມັນກິນຂາດເລີຍສີ່ລຳພຸ້ນ F-16 ສາມລຳ Rafale ໜຶ່ງລຳ. ໃຊ້ເວລາບໍ່ໄດ້ດົນອີກ ບໍ່ໄດ້ຮອດຊົ່ວໂມງ ພຽງແຕ່ 30 ນາທີເທົ່ານັ້ນ Su-57 ທຳລາຍເບິດສາມເນາະ ກໍຖືວ່າຈົບເນາະ. ນ່ານຟ້າຕ່າງໆທີ່ອາເມລິກາ ແລະ ຊາດເອີຣົບເຄີຍຄອບຄອງ ບໍ່ມີເລີຍບາດນີ້. ຣັດເຊຍຍົກລະດັບຂອງຕົວເອງເປັນອາກາດອາວະກາດ ຖືວ່າຖືກຕ້ອງເລີຍບາດນີ້ ເຫັນບໍ່? ສະນັ້ນແຫຼະ ມັນກໍເຫັນຄວາມອ່ອນແອມັນແລ້ວ. ລູກສອນໄຟ ລູກຈະຫຼວດ ລູກຫຍັງຕໍ່ຕ້ານທາງອາກາດ ຖືວ່າຈັບໂຕມັນບໍ່ໄດ້. ຍ້ອນຫຍັງ? ຍ້ອນວ່າລູກຈະຫຼວດອາກາດສູ່ອາກາດຂອງອາເມລິກາ ຍິງໄກສຸດ 100 ກິໂລ 100 ກິໂລ ແລະ ຣາດ້າຈັບຂອງ F-16 ໄດ້ແຕ່ 80 ກິໂລ. ສະນັ້ນ Su-57 ມັນຈັບໄດ້ຮອດ 300 ກິໂລ 400 ກິໂລ ມັນກໍຍິງກ່ອນເນາະ. ມັນເຫັນໝົດແລ້ວມັນກໍຍິງ ຍິງບາດນີ້ ທາງນີ້ນີ້ຊົ່ວຊິຮູ້ເມື່ອຈັບໄດ້ຫັ້ນນະ ມັນມາຮອດແລ້ວ ຖືກທຳລາຍແລ້ວ. ມັນກໍຖືວ່າສົມທຽບກັນບໍ່ໄດ້ເລີຍເນາະ ສົມທຽບບໍ່ໄດ້. ບັນດາຊ່ຽວຊານທາງດ້ານອັນຍົນຮົບທັງຫຼາຍນະ ພາກັນງຽບ ໂຕນີ້ບໍ່ເວົ້າເລີຍ ເຫັນບໍ່? ພວກເປັນຕາກ້ອນຫັ້ນນະ ມັນກໍຍັງງຽບ ງຽບຍ້ອນວ່າມັນເສຍປຽບ. ມັນເວົ້າວ່າເປັນໄປໄດ້ແນວໃດ ອີກ 50-60 ປີນີ້ມັນຊິສ່ຳໃດ ຂະໜາດດຽວນີ້ມັນສ່ຳນີ້ແລ້ວ ອີກ 50-60 ປີນີ້ເຮົານີ້ຖືວ່າຂຶ້ນໄປທ້ອງຟ້າບໍ່ໄດ້ເລີຍ. ແມ່ນ ຂຶ້ນບໍ່ໄດ້ອີ່ຫຼີ ເພາະວ່າ Su-75 ໂຕມັນນ້ອຍໆ ມັນບິນໄດ້ເປັນ 24 ຊົ່ວໂມງພຸ້ນ ແລ້ວຊິເອົາຫຍັງໄປສູ້? ຍົນອາເມລິກາບິນໄດ້ສູງສຸດກໍບໍ່ເກີນຊົ່ວໂມງ ດີບໍ່ດີບໍ່ຮອດຊ້ຳ ເພາະວ່າຊົ່ວໂມງໜຶ່ງໄປໄດ້ 2,000 ປາຍລະ. ບັດຍົນບິນໄກໄດ້ສຸດກໍປະມານ 2,500 ຄັນ 2,500 ກໍຊົ່ວໂມງປາຍ. ສະນັ້ນ ອັນໜຶ່ງເຂົາລະບິນ 24 ຊົ່ວໂມງ ອັນໜຶ່ງຊົ່ວໂມງປາຍ ແລ້ວໃຜຊິຊະນະ? ເຫັນບໍ່? ນີ້ໂຕມັນໄດ້ປຽບນີ້. ສະນັ້ນ Su-75 ນີ້ນະ ໂລກຕ້ອງການທີ່ສຸດດຽວນີ້ ແຕ່ຣັດເຊຍ ປູຕິນບອກວ່າບໍ່ຂາຍໃຫ້ໃຜ ເຮົາເຮັດໄວ້ໃຊ້ເອງສາກ່ອນ. ມື້ໃດເຮົາມີຫຼາຍແລ້ວຢາກຂາຍຈຶ່ງຂາຍ. ເຮົາໄປລຸ້ນໃໝ່ແລ້ວ ລຸ້ນມັນບິນໄດ້ເປັນເດືອນພຸ້ນຈຶ່ງຄ່ອຍມາຂາຍ. ແຕ່ອາເມລິກາຍັງຄິດຫຍັງບໍ່ອອກຢູ່ດຽວນີ້. ແມ້ແຕ່ຊິຂຶ້ນດາວທຽມກໍຍັງໄດ້ມານົບມາກາບຢູ່. ຖືວ່າຣັດເຊຍຍັງໃຈດີເດ້ ໃຫ້ມາຮ່ວມ. ຄັນຣັດເຊຍບໍ່ໃຫ້ຮ່ວມ ຈົບເລີຍ ເຫັນບໍ່? ໃສອັນເອີຣົບເວົ້າວ່າສາມາດສົ່ງດາວທອກດາວທຽມຂຶ້ນໄປສ້າງສະຖານີອະວະກາດນານາຊາດ ແຕ່ກ່ອນນັ້ນ ຄັນບໍ່ມີຣັດເຊຍໃຫ້ຂຶ້ນໄປຫັ້ນ ສ້າງບໍ່ໄດ້ຊ້ຳ ບໍ່ມີຊ້ຳ. ຊິເອົາລຸ້ນໃດໄປຂົນຂຶ້ນ? ຈະຫຼວດລຳໃດກໍສົ່ງນ້ຳໜັກບໍ່ເກີນ 500 ກິໂລ ມັນບໍ່ຄຸ້ມຄ່າເລີຍ ເຫັນບໍ່? ສົ່ງເທື່ອໜຶ່ງໝົດເປັນ 30-40 ລ້ານ ນ້ຳໜັກແຕ່ດ້ຳ 400-500 ໂລຫັ້ນວ່າ ເອົາຂຶ້ນໄປ ບໍ່ໄດ້ຫຍັງເລີຍເນາະ. ແຕ່ວ່າຂອງຣັດເຊຍເອົາຂຶ້ນໄປເທົ່າໃດ? 2,500 ໂຕນ ຫາ 3,000 ໂຕນ. ຄັນເອົາໂຕໃໝ່ນີ້ 5 ໂຕນ ເຫັນບໍ່? ມັນກໍສ້າງໄດ້ທຸກຢ່າງ. ນີ້ແຫຼະ ເຂົາຈຶ່ງວ່າ ດຽວນີ້ນີ້ນະ ມາເບິ່ງສະພາບການແລ້ວແມ່ນ ອາເມລິກາ ແລະ ຊາດຕາເວັນຕົກ ປະລາໄຊລຽບຮ້ອຍ ປະລາໄຊແລ້ວ. ແຕ່ທີ່ຣັດເຊຍຍັງບໍ່ທັນເຮັດໃຫ້ມັນຄັກຫັ້ນນະ ໃຫ້ມັນແລ້ວໄວ ກໍຍ້ອນວ່າຢາກເອົາແນວຄິດຂອງພວກທີ່ຍັງເຊື່ອອາເມລິກາຢູ່ຫັ້ນນະ ໃຫ້ມັນປີ້ນຊະ. ເພາະດຽວນີ້ມັນຍັງເຊື່ອຢ່າງຕາຍໃຈເລີຍນະ ເຂົາເອີ້ນເນາະ. ຂະໜາດບໍ່ຊະນະນີ້ມັນຍັງເວົ້າຢູ່ ເວົ້າເຊື່ອຄວາມມັນຢູ່ ເອົາລົງໄປວ່າ ຈັກໜ້ອຍສູກໍເສັ້ນເລືອດສະໝອງແຕກຕາຍລະ ຍ້ອນຄວາມເຊື່ອ. ເວົ້າເລື່ອງດ້ານເສດຖະກິດຄືກັນ ອັດຕາການເຕີບໂຕດ້ານເສດຖະກິດນີ້ນະ ຂອງເອີຣົບສູງສຸດ 1 ເປີເຊັນ ຂອງຍີ່ປຸ່ນກໍ 1 ເປີເຊັນ ແຕ່ວ່າອັດຕາເງິນເຟີ້ນີ້ຕິມັນພິລຶກເນາະ ມັນເໜືອອັດຕາການຂະຫຍາຍຕົວຂອງເສດຖະກິດ. ສະນັ້ນບໍ່ລອດ ຜູ້ໃດໄປເຮັດນຳເຂົາກໍຖືວ່າບໍ່ລອດ ຊາດໃດກໍຢ່າ. ດຽວນີ້ເຂົາພະຍາຍາມດຶງເອົາບັນດາປະເທດດ້ອຍພັດທະນານີ້ແຫຼະ ພະຍາຍາມເອົາຕົວເລກໃຫຍ່ໆໃຫ້ 500 ລ້ານ 600 ລ້ານ 1,000 ລ້ານ ເພື່ອຫຍັງ? ເພື່ອໃຫ້ຮັກສາເງິນໂດລາມັນຢູ່ໃນຂົງເຂດນີ້ໄວ້. ແຕ່ວ່າຄັນເຈົ້າໄດ້ຕົວນັ້ນແລ້ວ ເອົາມາຊື້ເຄື່ອງນ້ຳຈອກນ້ຳຈີນນຳຣັດເຊຍ ເພິ່ນວ່າບໍ່ເອົາ ແລ້ວຊິເອົາໄປຊື້ໃສລະບາດນີ້? ມັນຊິໄປຮູບນັ້ນເດ້ບາດນີ້ເນາະ ມີເງິນຊື້ຫຍັງບໍ່ໄດ້. ນີ້ແຫຼະ ດຽວນີ້ເຂົາມີເງິນເອີຣົບນີ້ ຈັກເທົ່າໃດແສນລ້ານແຫຼະ ມີ ແຕ່ຊື້ຫຍັງບໍ່ໄດ້. ເພາະຫຍັງ? ຊັບສິນຊັບພະຍາກອນທຳມະຊາດເຈົ້າບໍ່ມີຫຼາຍ, ມີໜ້ອຍດຽວເນາະ. ແລ້ວອີກຢ່າງເຕັກໂນໂລຊີຕ່າງໆທີ່ມີໃນບ້ານເຈົ້າດຽວນີ້ມັນອອກໜີໝົດແລ້ວ ເພາະໃນເມື່ອບໍ່ມີອັນຊັບພະຍາກອນທີ່ປ້ອນໂຮງງານ ເຂົາກໍໜີເນາະ. ນາຍທຶນບ່ອນໃດມີກຳໄລມັນກໍໄປ ຄືຂ້າພະເຈົ້າເວົ້ານະ ມັນບໍ່ມີປະເທດ ບໍ່ມີຊາດໃຫ້ຮັກ ມັນກໍໄປ. ເຕັກໂນໂລຊີດີໆນີ້ເອົາມາຢູ່ຈີນແລ້ວສ່ວນໜຶ່ງ. ຍ້ອນຫຍັງ? ກໍຍ້ອນເຂົາໄປພັດທະນາຢູ່ຫັ້ນ. ເຈົ້າຢາກຄວ່ຳບາດກໍຄວ່ຳເລີຍ ໝົດແລ້ວນະ ອັນຄວ່ຳຫັ້ນນະ ມັນບໍ່ມີແລ້ວ. ດຽວນີ້ເອີຣົບຍັງຊອກຫາມາດຕະການຄວ່ຳບາດ ຍັງຊອກຢູ່ດຽວນີ້ນະ ເພາະວ່າເອົາອັນໃດມາກໍບໍ່ໄດ້ແລ້ວເດ້ ມັນຖືກຄວ່ຳໝົດແລ້ວ ຊິມາຄວ່ຳຊັ້ນສອງອີກ ຈັກຊິຄວ່ຳແນວໃດບາດນີ້ ບໍ່ມີ. ສຸດທ້າຍອາເມລິກາລັກຊິມໆໃສ່ຫູທາງການນຳຣັດເຊຍນີ້ວ່າ ຂ້ອຍຊິຍົກເລີກການຄວ່ຳບາດທັງໝົດຕາມທີ່ເຈົ້າຕ້ອງການ ແຕ່ຂໍໃຫ້ຢຸດຕິການສູ້ຮົບຢູ່ອູກຣາຍນາ. ຣັດເຊຍວ່າກ່ຽວຫຍັງ? ເຈົ້າຄວ່ຳມາຈັກປີແລ້ວ? ບໍ່ເຫັນຂ້ອຍຊິເປັນຫຍັງ. ເຊີນຄວ່ຳຕໍ່ໄປ. ນີ້ ແຕ່ວ່າຢູ່ອູກຣາຍນາຂ້ອຍບໍ່ທັນເຊົາ ເມື່ອໃດຫາກຟາດຊິດຍັງມີຢູ່ຫັ້ນ. ນີ້ແຫຼະ ເປັນຫຍັງຈຶ່ງຮູ້ວ່າຟາດຊິດມີຢູ່ຫັ້ນ? ກໍຍ້ອນວ່າອະດີດນັກຮົບຮິດເລີທີ່ຢູ່ການາດາ ເຊເລັນສກີໄປຫັ້ນຊົມເຊີຍ ທັງໆທີ່ເຂົາຫັ້ນ ມັນປະກາດເອງວ່າມັນຂ້າພໍ່ຂ້າແມ່ ຂ້າປູ່ຍ່າຕາຍາຍ ຂ້າພີ່ຂ້ານ້ອງຂອງເຊເລັນສກີ ມັນເວົ້າເອງມັນ. ແຕ່ເຊເລັນສກີພັດໄປຕົບມື ກໍສະແດງວ່າຢູ່ໃນອູກຣາຍນາຟາດຊິດເຕັມດຽວນີ້. ມີໃຜແດ່? ອາເມລິກາ, ອັງກິດ, ຝຣັ່ງ ແລະ ຊາດຕ່າງໆ. ດຽວນີ້ຫຼາຍປະເທດພະຍາຍາມຊິເອົາທະຫານໂຕເອງຫັ້ນອອກ ແຕ່ເອົາອອກບໍ່ໄດ້ເນາະ. ຄັນເອົາອອກກໍຄືການຍອມຈຳນົນຍົກທຸງຂາວ. ໃນເມື່ອເອົາອອກບໍ່ໄດ້ເຮັດແນວໃດ? ກຽມຕາຍ ກໍເທົ່ານັ້ນ. ເພາະວ່າຣັດເຊຍດຽວນີ້ບໍ່ໄດ້ຕີແລ້ວ ວ່າຊິເອົາທະຫານຮົບໄປເບີກທາງແບບແຕ່ກີ້ຫັ້ນ. ເອົາ ຍບຂ ໄປເບີກ ເບີກທາງແລ້ວ ແລ້ວຕີແລ້ວ ພວກມັນແຕກໄປທາງນັ້ນທາງນີ້ເດີ ລາຍງານກັນ ພວກນີ້ກໍເຂົ້າໄປ ຢູ່ຈຸດນັ້ນຫຼາຍກວ່າໝູ່ ເຂົາກໍໄປເຮັດ. ຕາຍບໍ່ແມ່ນນ້ອຍແຕ່ລະມື້ເນາະ. ສະນັ້ນແຫຼະ ອັນນີ້ແຫຼະເຮັດໃຫ້ເຫັນແລ້ວວ່າການທະຫານຂອງຕາເວັນຕົກອ່ອນແອ. ແລ້ວດຽວນີ້ເກຣັກຂຽນຄຳຮ້ອງສະເໜີຣັດເຊຍ ໃຫ້ໄປຕັ້ງຖານທັບເຮືອທີ່ໃຫຍ່ທີ່ສຸດຢູ່ໃນອາຟຣິກາ ເພື່ອປິດກັ້ນຄອງທະເລແດງເນາະ ເຂດທະເລແດງໃຫ້ປິດກັ້ນໂລດ. ແຕ່ວ່າຣັດເຊຍຍັງບໍ່ໄດ້ຕອບ. ຄັນໄປເຮັດຢູ່ຫັ້ນນະ ຖືວ່າໝົດເລີຍ. ຄອງໂຕນັ້ນກໍຣັດເຊຍຄຸມ. ອາເມລິກາຊິຜ່ານ ໃຜຊິຜ່ານກໍຕ້ອງໄດ້ຜ່ານຣັດເຊຍເບິດບາດນີ້. ນີ້ແຫຼະ ຈັກໜ້ອຍຄອງປານາມາອີກ. ດຽວນີ້ປານາມາກໍບອກແລ້ວ ຊິໃຫ້ຜູ້ອື່ນມາເຮັດຕໍ່ ບໍ່ໃຫ້ອາເມລິກາອີກ ເພາະອາເມລິກາໝົດແລ້ວ ໝົດອາຍຸສຳປະທານແລ້ວ. ເອົາລະເດ້ບາດນີ້ ຈັກໜ້ອຍຣັດເຊຍກໍວ່າ ເອົ້າ ໃຫ້ຈີນຮັບຜິດຊອບຄອງ ຊິເຮັດແນວໃດບາດ? ອາເມລິກາກໍນັ່ງອົມໂປ້ຕີນຢູ່ຫັ້ນແຫຼະເນາະ ບາດນີ້ເນາະ ບໍ່ໄດ້ອົມໂປ້ມືໃດ ເຮັດຄືເດັກນ້ອຍແລ້ວ ອົມໂປ້ຕີນແລ້ວບາດນີ້. ນີ້ ສະນັ້ນໃຜກໍເຫັນໝົດແລ້ວດຽວນີ້ ຄວາມຊົ່ວຊ້າປ່າເຖື່ອນຂອງພວກຕາເວັນຕົກ. ດຽວນີ້ມັນຈຶ່ງຍົກລະດັບຂອງມັນຂຶ້ນບໍ່ໄດ້ ຍົກບໍ່ໄດ້. ຍີ່ປຸ່ນຄືກັນ ຢາກຍົກລະດັບຕົວເອງຂຶ້ນ ຄາຂໍ້ກັງຂາວ່າໄດ້ໄປເຊັນຮັບຮູ້ການຄວ່ຳບາດ. ຖ້າບໍ່ແມ່ນແຕ່ຮັບຮູ້ລ້າໆ ສະໜັບສະໜູນອີກເດ້ ເຫັນບໍ່? ຮັບຮູ້ລ້າໆຍັງແນວໜຶ່ງ ແຕ່ການສະໜັບສະໜູນຕື່ມຫັ້ນ ສຸດທ້າຍມາຊາວປະມົງ ອຸດສາຫະກຳການ ເລື່ອງທະເລວ່າຊັ້ນຊະເນາະ ອາຫານທະເລ ເລື່ອງຫຍັງຕ່າງໆນີ້ ມັນຊິປິດໂຕບາດ ເພາະບໍ່ມີອັນຊິປ້ອນໂຮງງານແລ້ວເດ້ ຫາຢູ່ບ່ອນຕົວເອງກໍບໍ່ໄດ້ຫຼາຍ. ແມ່ນແລ້ວແຕ່ກີ້ ມາປູກຕົ້ນວິກແຄມທະເລຫວຽດນາມ ໃຫ້ປາຫວຽດນາມມັນໜີໄປບ້ານຕົວເອງແລ້ວຈຶ່ງຄ່ອຍເອົາ. ນີ້ ເຫັນບໍ່ ເຂົາເຮັດວ່າຍຸດທະສາດເຂົາເຮັດແນວໃດ? ເຂົາວ່າ ຂ້ອຍຊິສ້າງທາງແຕ່ເໜືອຮອດໃຕ້ໃຫ້ງາມໆ ແຕ່ມັນໄປປູກໄມ້ວິກໃສ່ ລົງທຶນໃຫ້ ສຸດທ້າຍອັນມັນໄດ້ຄືປາໜີໝົດຈາກທະເລຫວຽດນາມໄປຢູ່ຍີ່ປຸ່ນ ຈົນໄດ້ຕັດຖິ້ມ ຕັດຖິ້ມມັນກໍຮ້າຍອີກ. ໂອ້ຍ ຂ້ອຍເຮັດໃຫ້ເຈົ້າງາມ ເຈົ້າຕັດຖິ້ມຫຍັງ? ເຫັນບໍ່? ເຂົາວາງຍຸດທະສາດເພື່ອຫຍັງ? ເພື່ອທຳລາຍເຈົ້າ. ບໍ່ມີດອກວ່າເຂົາຊິວາງຍຸດທະສາດເຮັດແນວໃດໃຫ້ປະເທດເຈົ້າຈະເລີນຫັ້ນນະ. ບໍ່ມີ. ຄັນຊັ້ນພວກໃດທີ່ໄປຂຶ້ນກັບເຂົາທັງໝົດນະ ຈະເລີນເບິດແລ້ວ. ດຽວນີ້ G7 ມັນກາຍເປັນ G ທີ່ບໍ່ມີຄວາມໝາຍຫຍັງໝົດແລ້ວ. ບໍ່ມີໃຜຢາກເຂົ້າ, ໄປເຊີນຜູ້ນັ້ນເຂົ້າ ເຂົາກໍບໍ່ເຂົ້າ. ໄປເຊີນຈີນເຂົ້າອີກບາດ ຈີນກໍວ່າ ຂອງຂ້ອຍນີ້ G ຂອງຂ້ອຍນີ້ມັນຫຼາຍກວ່າ 20 ປະເທດແລ້ວດຽວນີ້. ກຳລັງຊື້ກໍຫຼາຍອີກ, ອຸດສາຫະກຳກໍຂະຫຍາຍໂຕອີກ, ບໍ່ແຮ່ເຂົາກໍມີຫຼາຍອີກ, ແລ້ວສູມີຫຍັງທີ່ໃຫ້ກູເຂົ້ານຳ? ເວົ້າເລື່ອງການເງິນ ກູກໍເຂັ້ມແຂງກວ່າແລ້ວດຽວນີ້, ເວົ້າເລື່ອງອຸດສາຫະກຳ ກູກໍເຂັ້ມແຂງກວ່າແລ້ວ, ທະຫານກູກໍເຂັ້ມແຂງກວ່າແລ້ວ. ແລ້ວຊິໄປຮ່ວມຫຍັງອັນ G7 ເຫັນບໍ່? ສູກໍເຮັດກັນເອງ. ປານຣັດເຊຍເວົ້າໃຫ້ເລີຍບາດນີ້, ຣັດເຊຍຄືກັນ G7 ບໍ່ມີຄວາມໝາຍ. ສະນັ້ນ ພວກເຈົ້າຢາກຮັກສາກໍຮັກສາ, ບໍ່ຢາກຮັກສາກໍເລື່ອງຂອງພວກເຈົ້າ. ໄດ້ຄຳຕອບທີ່ຊັດເຈນແລ້ວ. ສະນັ້ນ ຣັດເຊຍກັບຈີນນີ້ກໍຖືວ່າມາເຮັດອົງກອນຕົວເອງຂຶ້ນເນາະ. IMF ກໍມາຢູ່ນຳແລ້ວບາດນີ້, ເຮັດແນວໃດບາດນີ້? ທຸກຢ່າງ ທາງດ້ານອຸດສາຫະກຳ ທາງດ້ານຫຍັງຕ່າງໆ ເຂົ້າມາຢູ່ນີ້ໝົດ. ແລ້ວກາສທຳມະຊາດທີ່ຣັດເຊຍຂາຍໃຫ້ ຊື້ເພີ່ມຂຶ້ນອີກ, ເພາະຮູ້ວ່າຢາກບໍ່ຢາກ ເອີຣົບກັບອາເມລິກາມັນຕ້ອງຊື້ນຳຢູ່ແລ້ວ. ແລ້ວອາເມລິກາມັນຊິໄປຂາຍເອີຣົບ ຢ່າຫົວມັນ, ມັນຈະເກັງກຳໄລກັບລູກນ້ອງມັນເອງຫັ້ນນະ, ກໍເລື່ອງຂອງມັນ. ດຽວນີ້ຊາດເອີຣົບນີ້ເລີ່ມແລ້ວເດ້, ດຽວນີ້ເລີ່ມແລ້ວເດ້ເນາະ. ຖືວ່າອໍຣບັນນີ້ອາໄສການສາຍພົວພັນກັບຣັດເຊຍໄປຫາຈີນ, ຮ່ວມມືຈີນກໍໄດ້ສະບາຍເນາະ. ຂ້ອຍບໍ່ໄດ້ຕິວ່າເຈົ້າຊິເປັນອັນປະເທດແນວນັ້ນປະເທດແນວນີ້, ເຈົ້າມີຄວາມພໍໃຈໃນການຮ່ວມມືກໍຮ່ວມມື, ແຕ່ຄັນຊິຮ່ວມມືແລ້ວມາຫັກຫຼັງກັນ ຢຸດໂລດ. ເອົ້າ ບໍ່ມີປະເທດໃດແລ້ວບາດນີ້ສະໜັບສະໜູນການໃຫ້ທຶນແກ່ອູກຣາໃນການຊື້ອາວຸດ, ເພາະເຂົາຮູ້ແລ້ວວ່າໃຫ້ທຶນໄປມັນກໍຊື້ຫຍັງບໍ່ໄດ້, ເພາະການເຮັດສົງຄາມກັບຣັດເຊຍມັນຕ້ອງໃຊ້ອາວຸດທີ່ທັນສະໄໝ, ແລ້ວແມ່ນປະເທດໃດຜະລິດ? ເຫັນບໍ່? ມັນບໍ່ມີ, ກໍເລີຍໄປຫາເລາະເກັບອາວຸດເກົ່າຂອງອັນ ພວກອັນ ອັຟການິສຖານບໍ ປາກິສຖານບໍ ຫຼືຂອງພວກທີ່ອັນ ຢູ່ອາຟຣິກາ ມາສົ່ງໃຫ້. ອາວຸດຕົວເອງບໍ່ກ້າສົ່ງເດ້ບາດນີ້, ເພາະວ່າຄັນສົ່ງເຂົ້າໄປແນວໃດ ຣັດເຊຍຈັບໄດ້ເບິດ. ເອົ້າ ຂະໜາດ F16 ນະ ຣັດເຊຍໄດ້ ຣັດເຊຍຍັງບໍ່ເອົານະ, ມັນໂຫຼໂພດເນາະ, ສູ້ Su-24 ບໍ່ໄດ້ຊ້ຳ, ແລ້ວມັນໂຫຼໂພດ. ເຂົາຮອດບໍ່ຢາກເບິ່ງຊ້ຳ, ເຕັກໂນໂລຊີຫຍັງກໍບໍ່ມີ, ຣາດາກໍຈັບໄດ້ດ້າມ 100 ກິໂລນີ້, ໄປທຽບໃສ່ Su-24 ດຽວນີ້ໄດ້ຮອດ 200-300 ພຸ້ນ, ເຫັນບໍ່? ອັນນີ້ແຫຼະ ມັນເໜືອກັນຢູ່ບ່ອນນີ້ແຫຼະເນາະ. ຄັນເວົ້າເລື່ອງລູກຈະຫຼວດວ່າຊີ້ ຄວາມແຕກຕ່າງກັນກໍມີບັກຫຼາຍໆ. ຂອງອາເມລິການະ ມັນຍັງຄື S-500 ພຸ້ນນະ, ອັນນັ້ນບໍ່ແມ່ນ S-75 ພຸ້ນນະເນາະ, ຖືກຄືນກັບ S-75 ສະໄໝອັນເຮົາຍິງ B-52 ພຸ້ນແຫຼະ. ເພາະວ່າມັນບໍ່ມີໂຄ້ງມີເຄ້ງຫຍັງ, ຍິງຈູດອອກໄປກໍໄປຊື່ໆເລີຍ. ບັດຂອງຣັດເຊຍຕ່າງເດ້, ມຸມຕັ້ງຢ່າງດຽວ, ຍິງຈວດຂຶ້ນໄປ ມັນຫັກມຸມ ເຮັດເອງຕາມທີ່ມັນນັ້ນຈັບຫັ້ນແຫຼະເນາະ. ລະບົບ GLONASS ເຂົາຈັບຈຸດໃດຈຸດໃດ ມັນກໍໄປໂລດແຫຼະ, ຕາມນັ້ນໂລດແຫຼະ. ແຕ່ຂອງອາເມລິກາຍັງຕັ້ງມຸມຢູ່ເນາະ, ຄັນຊິຍິງໄປທາງຫຼັງກໍຕ້ອງໄດ້ຕັ້ງອີກເຄື່ອງໜຶ່ງ, ມັນຫັກໄປບໍ່ເປັນ. ສະນັ້ນແຫຼະ ອັນນີ້ແຫຼະ ຫຼາຍປະເທດມາເຫັນລະບົບບາດນີ້. ແຕ່ກີ້ໃຜກໍຄິດວ່າ ໂອ້ຍ ຂອງຣັດເຊຍມັນລ້າສະໄໝ, ມັນບໍ່ທັນສະໄໝ, ຕັ້ງສາກຢູ່ນີ້ ຍິງ ມັນຊິຍິງແນວໃດ? ຍິງຂຶ້ນຟ້າ. ນີ້ແຫຼະ. ແຕ່ວ່າບັດຍິງອອກໄປ ມັນຫັກມຸມ ຈວດຈາດ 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 ບິນດ້ວຍຄວາມໄວບໍ່ແມ່ນໜ້ອຍເນາະ. S-400 ນີ້ມັນບໍ່ໄດ້ແມ່ນໜ້ອຍເດ້ ຄວາມໄວມັນເດ້ 10 ກວ່າມັກເດ້ເນາະ. ອັນນີ້ຖືວ່າຂອງອາເມລິກາມີບໍ່? ບໍ່ມີ. ຍັງບໍ່ມີລຸ້ນໃດທີ່ຍິງໄດ້ເກີນ 5 ມັກ, ຍັງບໍ່ມີ. ແລ້ວພາກັນອວດ ໂອ້ຍ ເອົາມາເວົ້າຂ່າວ ຂາຍຂ່າວຊື່ໆດອກ. ແຕ່ວ່າສຸດທ້າຍມາໃຊ້ການບໍ່ໄດ້ຈັກອັນ. ໃຊ້ Patriot ຍິງຫຍັງໄດ້ແດ່? ເອົາໄປອັນປະຈຳອຸກຣາ ໄປແປດຊຸດແປດຕື້ ຖືກອັນເກຣານທຳລາຍເບິດແຫຼະເນາະ. ຂົນກັນໄປອີກສອງສາມຊຸດຈາກເຢຍລະມັນ ກໍຖືກເຂົາທຳລາຍເບິດແຫຼະ. ເຮັດໃດມັນຊິມີອັນສູ້ຮົບ ຍົນຮົບທີ່ວ່າທັນສະໄໝ ທັນສະໄໝຂອງຊາດຕາເວັນຕົກຫັ້ນນະ ແລ້ວບໍ່ສ່ຳກັບອັນລຸ້ນເກົ່າຂອງອັນໂຊວຽດ ບໍ່ສ່ຳ Su-27 ເພິ່ນຊິເວົ້າ ອັນນີ້ ຊູ-27 ມັນໄລ່ຮອດ F-35 ໜີຫ່າງຈຸກຕູດເລີຍ ຄັນຊິເວົ້າ ຫ່າງຂາດ ແນວນັ້ນເນາະ. ສະນັ້ນແຫຼະ ດຽວນີ້ນີ້ນະ ອັນຊິມາເວົ້າສູ່ຟັງວ່າ ແນວນັ້ນແນວນີ້ ມັນບໍ່ມີແລ້ວ ເຂົາມີແຕ່ສ້າງຂ່າວ ບຶດລະວ່າໂຈມຕີຫັ້ນ ບຶດລະວ່າໂຈມຕີນີ້ ບຶດລະວ່າຍຶດຫັ້ນຍຶດນີ້ ເອົາຂ່າວແຕ່ 3 ປີຫຼັງພຸ້ນມາລົງກໍຍັງມີ. ບັນດາພວກອັນຫູໜວກຕາບອດທັງຫຼາຍທີ່ຟັງຂ່າວເບື້ອງນັ້ນກໍ ໂອ້ ເອົາແລ້ວ ຣັດເຊຍ ອັນນັ້ນຖືກເຂົາໂຈມຕີແລ້ວ ອັນນັ້ນນີ້ ຂ້າພະເຈົ້າໄປນັ່ງເບິ່ງ ມັນແຕ່ 3 ປີຫຼັງພຸ້ນຂ່າວ ເຫັນບໍ່? ຄົນເຂົາຖືກຕົວະງ່າຍບໍ່? ຂະໜາດພາບແຕ່ 3 ປີຫຼັງມັນຍັງບໍ່ຈື່ ມັນເບິ່ງແລ້ວມັນຍັງບໍ່ຈື່ ມັນຍັງຄິດວ່າດຽວນີ້ ເຮັດດຽວນີ້ ແຕ່ວ່າມັນຊິໄປລອດແນວໃດກັນແນວນັ້ນເນາະ? ອັນນີ້ໃຫ້ເຫັນນຳກັນຈະແຈ້ງໂລດ ວ່າເຂົາຫຼິ້ນກັນແບບໃດ ດຽວນີ້ເຂົາຫຼິ້ນສົງຄາມຂ່າວເນາະ ເພາະວ່າສົງຄາມເສດຖະກິດທີ່ເຂົາຄິດວ່າມັນເປັນເກມທີ່ເຂົາຄຸມໄດ້ແລ້ວ ມັນປີ້ນ. ສົງຄາມອາວຸດ ມີອາວຸດຫຼາຍກໍວ່າຊະນະ ແຕ່ຄວາມເປັນຈິງແລ້ວມັນບໍ່ແມ່ນ ອາວຸດຫຼາຍມັນບໍ່ຊະນະ. ເອົ້າ ອາເມລິກາເຮັດກັບລາວມາຈັກປີ? 10 ປີ ຊະນະບໍ່ລາວ? ລາວເຮົາເປັນຜູ້ຊະນະ ອາເມລິກາເປັນຜູ້ປົບຜູ້ພາຍ ດຶງເອົາພວກເຫັບໝາທັງຫຼາຍໄປນຳ. ຄົບຮອບ 50 ປີແລ້ວ ຫາກະຜ່ານໄປນີ້ແຫຼະ ອັນນັ້ນແຫຼະ. ສະນັ້ນແຫຼະ ນີ້ແຫຼະເຂົາເອີ້ນວ່າ ມັນບໍ່ໄດ້ຂຶ້ນກັບອາວຸດ ພວກຂີ້ໂມ້ອາວຸດທັງຫຼາຍ ດຽວນີ້ໃກ້ຊິຕາຍແລ້ວ ຖືກຜູ້ບໍ່ມີອາວຸດຫັ້ນແຫຼະເຮັດນະເນາະ. ຄືບໍ່ແຕນຄືກັນ ສະໄໝສົງຄາມສາມໝູ່ບ້ານ ແຕ່ກີ້ໃຜກໍເວົ້າ ເວົ້າ ເວົ້າ ບັດມີຮູບມາໃຫ້ເບິ່ງປັບ ບໍ່ຖຽງຈັກຄົນເລີຍດຽວນີ້ ບໍ່ມີໂຕໃດອອກມາເຫົ່າອີກເນາະ ງຽບເບິດ. ເພິ່ນເວົ້າວ່າລາວນີ້ໄປຍອມຈຳນົນຈັ່ງຊັ້ນຈັ່ງຊີ້ ແທ້ທີ່ຈິງແລ້ວເພິ່ນຫັ້ນຍອມສ້າງທາງໃຫ້ຢູ່ວຽງຈັນນີ້ ຍອມສ້າງເດີ່ນທາດຫຼວງນີ້ ເຮັດເດີ່ນບິນຫຼວງພະບາງບໍ? ທີ່ວ່າເຮົາຂຽນຫຍັງໃສ່ມັນໄດ້ຮັບເບິດນະ. ຍ້ອນຫຍັງ? ກໍຍ້ອນວ່າເຂົາອ້າງແຕ່ອາວຸດ ສຸດທ້າຍມາເຮັດຕົວຈິງມາແລ້ວ ຕາຍໃຫ້ກອງຫຼອນບ້ານຫຍັງວະ ເປັນແນວນັ້ນເນາະ. ອັນນີ້ແຫຼະຈຶ່ງວ່າ ເປັນຫຍັງຣັດເຊຍຈຶ່ງວ່າບໍ່ເຮັດເດັດຂາດບາດດຽວ ໃຫ້ມັນຊະນະໄວຂຶ້ນ. ແຕ່ວ່າຍຸດທະສາດເຂົາເອີ້ນ ການເຮັດແນວໃດກໍເຮັດໃຫ້ຍຸດທະສາດນີ້ຄ່ອຍເຮັດຄ່ອຍໄປ ບໍ່ຕ້ອງໄປຟ້າວຍຶດມັນດອກ ຕີໂລດ ຕີໄປປິດລ້ອມໄປ ຕີໄປປິດລ້ອມໄປ ບັດແລ້ວກໍຮວບ ຜູ້ໃດມັນຍອມກໍຍອມ ຜູ້ໃດບໍ່ຍອມກໍຮຸບເອົາ ເຮັດແນວນັ້ນແຫຼະ. ແລ້ວຊາວອຸກຣາເນາະ ທີ່ວ່າຢູ່ໃນອັນແຄວ້ນຕ່າງໆ ຮູ້ວ່າຣັດເຊຍນີ້ບຸກເຂົ້າໄປແລ້ວ ກໍພາກັນອອກມາຍອມ ເພາະວ່າຫຍັງ? ຖືກບັງຄັບໄປສູ້ຮົບກໍໄດ້ ຄວາມຄິດຂອງເຂົາມັນບໍ່ມີທາງໄປແລ້ວ ແທນທີ່ເຂົາຊິໄປຫາຣັດເຊຍ ເຂົາບໍ່ໄປ ເພາະເຂົາບໍ່ຮູ້ຫຍັງ ການສຶກສາຂອງເຂົາ ເຂົາສອນບໍ່ໃຫ້ຮູ້ຫຍັງ ມີແຕ່ວ່າຣັດເຊຍນີ້ບໍ່ດີແລ້ວກໍແລ້ວ ຕ້ອງຕໍ່ຕ້ານຣັດເຊຍ ທັງໆທີ່ຕົວເອງຫັ້ນນະ ຢູ່ກັບໂຊວຽດມາຫັ້ນນະ ກໍເປັນຣັດເຊຍນຳກັນໝົດຫັ້ນແຫຼະ ເວົ້າພາສາຣັດເຊຍໝົດຫັ້ນແຫຼະ. ໃນທີ່ສຸດລະມາຮອດມື້ນີ້ມັນເຫັນແລ້ວ ເຫັນແລ້ວ ອາເມລິກາພະຍາຍາມ ດຽວນີ້ເຮັດແນວໃດກໍຢ່າ ໃຫ້ບັນດາລູກນ້ອງເກົ່າຂອງມັນຫັ້ນນະ ເຂົ້າໄປຫາພວກດ້ອຍພັດທະນາ ດ້ອຍຄືກິນ ກິນການພັດທະນາ ດ້ອຍຄືສະແຕກ ເວົ້າໜ້ອຍໜຶ່ງເນາະ ມັນພາໄປຫາບ່ອນໃດທີ່ມີດ້ອຍຫັ້ນແຫຼະ ມັນເຂົ້າໄປດຽວນີ້ ເອົາຕົວເລກໄປອ້າງ ກູຊິໃຫ້ເງິນມຶງເທົ່ານັ້ນ ກູຊິໃຫ້ເງິນມຶງເທົ່ານີ້ ເພາະຈັກໜ່ອຍມຶງອອກຈາກຕຳແໜ່ງ ມຶງບໍ່ມີເງິນເດ້ ມຶງຕ້ອງຂ້ຽວເອົາ ປະເທດຊາດຢ່າຫົວມັນ ນີ້ ມັນເວົ້າໄປແນວນັ້ນດຽວນີ້ ເຫັນບໍ່? ສະນັ້ນແຫຼະ ອັນນີ້ແຫຼະ ມັນເຮັດໃຫ້ຫຼາຍຄົນຄິດໄປຄິດມາແລ້ວ ເອົາດີກວ່າກຳຂີ້ດີກວ່າກຳຕົດ ເພິ່ນວ່າ ເຫັນບໍ່? ເພາະຈັກໜ່ອຍອອກຈາກຕຳແໜ່ງນີ້ ເອົາຫຍັງບໍ່ໄດ້ເດ້ ເພິ່ນວ່າ ເປັນແນວນັ້ນ ແລ້ວເຂົາກໍຮູ້ ຄົນພວກນີ້ນີ້ມັນບໍ່ໄດ້ຮັກຊາດ ມັນເອົາເງິນ ສະນັ້ນ ເອົາອັນນັ້ນໃຫ້ກູ ເອົາອັນນີ້ໃຫ້ກູ ເອົາອັນນີ້ໃຫ້ກູ ແລ້ວກູຊິເຮັດ ເອົາເງິນມາໃຫ້ມຶງເທົ່ານີ້ ເຂົາກໍເຮັດແນວນັ້ນເນາະ. ຫຼາຍປະເທດຈຶ່ງວ່າ ດຽວນີ້ເລີ່ມຫັນປ່ຽນທິດທາງ ເລີ່ມຫັນປ່ຽນ ຊີຣີເອງກໍເລີ່ມປ່ຽນ ທັງໆທີ່ເປັນລູກນ້ອງອາເມລິກາເດ້ ຍັງຍອມເຂົ້າມາຣັດເຊຍອີກ ຂໍຮ່ວມມືຄືນ ບໍ່ມີຣັດເຊຍເຮັດຫຍັງບໍ່ໄດ້ ພຸ້ນ ຈົນໄດ້ເວົ້າປານນັ້ນດຽວນີ້ ກໍເຮັດບໍ່ໄດ້ແທ້ ເພາະຄວາມສາມັກຄີຂອງເຈົ້າບໍ່ມີ ເຈົ້າແຕກພັກແຕກພວກ ແຕກຕະພຶດຕະພືແຫຼະ ຈັກກຸ່ມໃດຕໍ່ກຸ່ມໃດ ບາດນີ້ບໍ່ເຂົ້າກັນ ຈຳເປັນ ກັບມາທາງນີ້ ທາງນີ້ກໍວ່າ ບໍ່ເປັນຫຍັງ ພວກເຈົ້າໄປສ້າງວຽກມາ ສ້າງໂຄງການມາ ສ້າງຫຍັງມາ ຢາກເຮັດແນວໃດກັບພວກເຮົາ ເຮັດ ແລະ ສົມທົບກັບຄະນະນັ້ນ ສົມທົບຄະນະນີ້. ຄັນວ່າເປັນແນວໃດ ຕົກລົງກັນໄດ້ແລ້ວ ເຊັນສັນຍາກັນ ກໍສອງຜູ້ນຳເຂົາກໍບິນໄປຫາກັນ ແລ້ວກໍເຊັນຊ້ອງໜ້າ ກໍຈົບເທົ່ານັ້ນ. ຄັນເຮົາບໍ່ສ້າງແຜນ ບໍ່ສ້າງຫຍັງ ມັນກໍບໍ່ມີອັນຊິໄປລົມ. ເຈີກັນເທື່ອໃດກໍເວົ້າແຕ່ອັນເກົ່າ ເຈີກັນເທື່ອໃດກໍເວົ້າແຕ່ອັນເກົ່າ. ເຊັນ MOU ກັນຕະພຶດຕະພື ແຕ່ບັດແລ້ວວຽກບໍ່ເດີນຈັກອັນ. MOU ມັນບໍ່ໄດ້ດົນເດ້ ປີດຽວ ປີດຽວ ປີທີສອງຊິໄປເອົາກໍບໍ່ໄດ້ ອັນນີ້ຕ້ອງໄດ້ເວົ້າກັນໃໝ່ອີກ ເຫັນບໍ່? ສະນັ້ນຫຼາຍປະເທດເຂົາເລີ່ມຮູ້ແລ້ວ ເຂົາເລີ່ມຮູ້ແລ້ວວ່າຄວນເຮັດຫຍັງແດ່. ສະນັ້ນກໍໄດ້ພາກັນສ້າງແຜນໂຕນີ້ ເຮັດແນວນີ້ ແນວນີ້ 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 ຈັດຕັ້ງຄະນະກັນຂຶ້ນເພື່ອຮ່ວມມືກັບເຂົາ. ທາງຣັດເຊຍເຂົາມີອັນນ່າ ລະບຽບຫຼັກການໃນການຮ່ວມມື. ສະນັ້ນ ຊິໄປຫາລັດຖະມົນຕີເຂົາ ໄປເວົ້າເຂົາວ່າ ສ້າງມາ ເຮັດມາ ພວກເຮົາຊິເບິ່ງ. ບັດນີ້ເຈົ້າຊິໄປສ້າງເຮັດໃຫ້ມັນເຂົ້າໂຄງສ້າງຂອງເຂົາໄດ້ ມັນກໍຕ້ອງໄດ້ໄປຫາລັດວິສາຫະກິດເນາະ ເພາະວ່າລັດວິສາຫະກິດມັນເຮັດເປັນ ສ່ຳກັນກັບເປັນອັນນ່າ ຜູ້ປະຕິບັດການຂອງກະຊວງ ຊິເຮັດຫຍັງກໍຕ້ອງໄດ້ຜ່ານເຂົາ. ຄັນເຂົາບອກວ່າ ອັນນີ້ເຮັດອັນນີ້ ອັນນີ້ ອັນນີ້ ພວກແຕ່ລະປີເຂົາມີເງິນສຳລັບເຮັດກັບຕ່າງປະເທດ ເຂົາມີ. ຖ້າວ່າເກີດມີການເຊັນສັນຍາອັນໃດອັນໜຶ່ງຮ່ວມກັນ ຕອນນັ້ນກໍໄດ້ເງິນເນາະ ອາດຈະເງິນລົງກວດກາ ອາດຈະໄດ້ເງິນສຳຫຼວດ ອາດຈະໄດ້ເງິນສ້າງແຜນໂຄງສ້າງຫຍັງຕ່າງໆ ຫຼືເງິນລົງເພື່ອຫາປະຊາມະຕິຈາກປະຊາຊົນ ເງິນໃນການໂຄສະນາອີ່ຫຍັງຕ່າງໆ ເຂົາມີເນາະ. ຕ່າງແຕ່ວ່າຜູ້ໃດເຮັດລະບົບການພົວພັນບໍ່ເປັນ ມີແຕ່ໄປເອົານາຍໄປພົບນາຍ ແລ້ວກໍມານັ່ງລົມກັນ ເຊັນກັນ ຈົບ. ຮອດປີມາໄປກໍເວົ້າກັນຄືນອັນເກົ່າ ຮອດປີມາກໍເວົ້າຄືນອັນເກົ່າເດ້. ສະນັ້ນແຫຼະ ເຂົາຈຶ່ງຖາມວ່າ ມີບໍ່ແຜນການ ມີບໍ່ອັນວິທີການການຮ່ວມມື? ຄັນວ່າບໍ່ມີກໍພົບກັນເຮັດຫຍັງ? ກໍຖືເປັນການໄປພັກຜ່ອນໄປທ່ຽວເນາະ. ເປັນອັນນັ້ນເຂົາ ຫຼາຍປະເທດເຂົາຈຶ່ງວ່າ ບໍ່ໄດ້ ເຮັດກັບຣັດເຊຍນີ້ຕ້ອງມີຫຼັກການ. ເພາະຄັນບໍ່ມີຫຼັກການໄປ ເຂົາເອີ້ນວ່າເຮັດໄປກໍບໍ່ມີປະໂຫຍດ. ແລ້ວຫຼາຍປະເທດພົວພັນຣັດເຊຍເພື່ອຫຍັງ? ເພື່ອບີບຄູ່ຮ່ວມຂອງຕາເວັນຕົກໃຫ້ເອົາເງິນມາໃຫ້. ເພາະວ່າຄັນໄປຮ່ວມຣັດເຊຍບໍ່ໄດ້ເດ້ ເຈົ້ານາຍເສຍຖານເດ້ ເພິ່ນວ່າ ດຶງມາໄວ້ພວກນີ້ ເອົາເງິນໄປຈ້າງມັນໄວ້ ເອົາຫຍັງໄປໄວ້ ເພື່ອຕໍ່ລອງເອົາເງິນນຳອັນນັ້ນ ລະວຽກກັບຣັດເຊຍກໍບໍ່ເກີດ. ນີ້ແຫຼະ ເຂົາຮູ້ບໍ່? ເຂົາຮູ້. ບາງປະເທດນີ້ພົວພັນ ພົວພັນ ພົວພັນນີ້ ເພື່ອຫຍັງ? ເພື່ອເອົາຕົວນັ້ນໄປຕໍ່ລອງເອົາເງິນກັບພວກຕາເວັນຕົກ. ແຕ່ວ່າຕໍ່ໄປຕາເວັນຕົກມັນກໍບໍ່ໃຫ້ອີກແລ້ວ ມັນບໍ່ມີແລ້ວເນາະ ມັນຊິລົ້ມສະຫຼາຍແລ້ວນັ້ນ ດຽວນີ້ນະ ມັນບໍ່ມີແລ້ວ. ເພາະກະໂຕເອີຣົບເອງກໍຊິແຕກກັນແລ້ວດຽວນີ້. ເຢຍລະມັນກໍເລີ່ມເດ້ ເລີ່ມມາແລ້ວເດ້ບາດນີ້. ຂ້ອຍຈະບໍ່ໃຫ້ເງິນໃນການຊື້ອາວຸດແກ່ອຸກຣາຍນາ ຂ້ອຍຈະບໍ່ສະໜັບສະໜູນ ເພາະຄັນບໍ່ເຮັດແນວນັ້ນ ໂຕເອງຊິຕົກຕ່ຳຢູ່ນັ້ນ. ຕົກຕ່ຳຍ້ອນຫຍັງ? ຍ້ອນວ່າຝ່າຍຄ້ານມີສຽງດີຂຶ້ນເດ້. ສະນັ້ນແລ້ວດຽວນີ້ເຂົາ ເມື່ອເຮັດໄດ້ເງິນຈຳນວນໃດຈຳນວນໜຶ່ງ ເອົາໄປໃຫ້ເຊເລັນສກີ ເຊເລັນສກີແບ່ງໃຫ້ຄືນແລ້ວ ກໍຖືວ່າກຽມລະ ບາດນີ້ກຽມຊິອອກຈາກໜ້າທີ່ລະ. ນີ້ເນາະ ເປັນຫຍັງຈຶ່ງເວົ້າວ່າ ການຮ່ວມມືການຫຍັງຕ້ອງມີຍຸດທະສາດ ຕ້ອງມີແຜນການ. ເພາະຄັນບໍ່ມີແຜນການໄປຫາເຂົາ ນາຍເຂົານະ ເຂົາບໍ່ເຮັດດອກແຜນການ ນາຍເຂົາຫັ້ນມີຜູ້ເຮັດໃຫ້ຢູ່ແລ້ວ. ໂອ້ ຜູ້ນີ້ເດີຮັບຜິດຊອບນະ ກັບເຂົາຫັ້ນພົວພັນກັນ ເຮັດນຳກັນ ເຮັດນຳໃຜລະບາດນີ້? ເຫັນບໍ່? ມັນກໍເປັນແນວນັ້ນ. ຄືລາວເຮົານີ້ກໍເຄີຍໄປເຊັນນຳເຂົາຫຼາຍອັນເນາະ ຜູ້ທີ່ເຊັນຈົນກາຍເປັນທີ່ປຶກສາໃຫຍ່ແລ້ວເນາະ ຂອງປະທານາທິບໍດີແລ້ວ ເຂົາກໍຖາມມາບາດນີ້ ຄືເລື່ອງອັນປະລະມະນູເຄີຍເວົ້າຫັ້ນນະ ຜູ້ໄປເຊັນ ຜູ້ເຈລະຈາກັບອັນ ແຕ່ກີ້ເປັນຮອງເນາະ ຂອງໂຣສອາຕອມ ມາມື້ນີ້ລາວເປັນຫົວໜ້າໃຫຍ່ແລ້ວ. ລາວກໍວ່າ ຜູ້ສືບຕໍ່ກໍມີແລ້ວເດ້ ເຊັນກັບຂ້ອຍຫັ້ນເດ້ ເຮັດແນວໃດຊັ້ນນະ? ເພິ່ນພັກການແລ້ວຕິບໍ? ຜູ້ນັ້ນລາວເຈລະຈາຄັກໄດ໋ວ່າຊັ້ນເດ ເຂົາບອກມາເນາະ ຖືວ່າໄດ້ເຊັນກັນສອງສະບັບ ມັນຖືວ່າເຈລະຈາຜູ້ນັ້ນຄັກຫຼາຍ ໂຕ ຕົວແທນຂອງປະເທດລາວມາເຈລະຈາ ຈົນໄດ້ເຊັນສັນຍາ. ແຕ່ມາມື້ນີ້ ຄັນວ່າຜູ້ນັ້ນຍັງເປັນຫົວໜ້າຢູ່ຫັ້ນນະ ເປັນທີ່ປຶກສາໃຫຍ່ຢູ່ຫັ້ນ ຄັນວ່າຜູ້ນີ້ເປັນຕົວແທນປັບ ມັນກໍ ຫ້ວຍ ວຽກມັນກໍສະລ່ອງກັນໂລດແລ້ວເນາະ ມີແຕ່ເດີນທາງໄປ. ເອົ້າ ສືບຕໍ່ດຽວນີ້ ເຮັດໂຕນີ້ ເພາະໄດ້ເຊັນກັນແລ້ວເດ້. ຊິໃຫ້ພວກເຮົາເຮັດຫຍັງແດ່ ທາງເຮົາ ທາງເຈົ້າເຮັດຫຍັງແດ່ ເຂົາກໍຂຶ້ນແຜນໂລດແລ້ວບາດນັ້ນ ຈັກເງິນສຳຫຼວດ ຈັກເງິນໂຄສະນາ ຈັກເງິນອີ່ຫຍັງຕ່າງໆ ແລ້ວເຂົາຊິເປັນຜູ້ລົງທຶນເດ້ເນາະ ມັນກໍມາ. ນີ້ແຫຼະ ບາດນີ້ຄັນເອົາຜູ້ອື່ນໄປເຈລະຈາ ເພິ່ນຍັງບໍ່ຮູ້ເລື່ອງຢູ່ ເຮັດແນວໃດບາດນີ້? ກໍຄົ້ນກັນແລ້ວບາດນີ້ ເອົາ ໄດ້ອ່ານກັນຄືນໃໝ່ ເວົ້າກັນຄືນໃໝ່ ຊົ່ວຊິເກີດ ບໍ່ແມ່ນອີກ 3-4 ປີ ຈັກຊິແລ້ວບໍ່ແລ້ວເນາະ. ອັນນີ້ເປັນອັນນັ້ນ ເວົ້າເລື່ອງການຮ່ວມມືຂອງຣັດເຊຍ ຂອງຫຼາຍໆປະເທດ ເຂົາກໍເຮັດແນວນັ້ນ. ບາງປະເທດຍັງຖາມມາຊັ້ນ ໃສ ພວກເຈົ້າຮູ້ຜູ້ນັ້ນຜູ້ນັ້ນນັ້ນເຮັດແນວໃດຊັ້ນ? ເຂົາກໍບອກເຮັດແນວນີ້ແຫຼະ ເຮັດແນວນີ້ ແນວນີ້ ແນວນີ້ ວາງແຜນແນວນີ້ ພວກເຈົ້າກໍຕ້ອງຂຶ້ນແຜນໃສ່ປະເທດເຈົ້າ ໃຫ້ຄືເງື່ອນໄຂຂອງພວກເຈົ້າໃຫ້ມັນພຽບພ້ອມ ແລ້ວກໍໄປລົມຜູ້ນັ້ນ ຕາງໜ້າລັດຖະບານໄປໂລດ ຄະນະພວກເຈົ້າຫັ້ນໄປໂລດ ໄປຫາຜູ້ນັ້ນໂລດ ລົມກັນ ຄັນເຂົ້າອົກເຂົ້າໃຈກັນ ກໍມີແຕ່ນຳສະເໜີສອງຝ່າຍ ໄປ ບິນ ໄປນັ່ງນຳກັນຫັ້ນ ແລ້ວກໍເຊັນກັນ ເລີ່ມຕົ້ນປະຕິບັດວຽກງານໂລດແຫຼະ ບໍ່ແມ່ນຊິເຊັນ MOU MOU ຢູ່ຍາມໃດກໍໄດ້ເນາະ. ເອົາ ບັດນີ້ມາເບິ່ງປະຕິບັດການພິເສດ ແຕ່ວັນທີ 6 ຫາວັນທີ 12 ເນາະ ອາທິດແລ້ວນີ້ ຢູ່ທາງເຂດພາກເໜືອເນາະ ກອງທະຫານພາກເໜືອຂ້າທະຫານອຸກຣາ ອາເມລິກາ ນາໂຕ ຕາຍໝົດ 1,470 ບັກ, ກອງທະຫານພາກຕາເວັນຕົກຂ້າຕາຍໄປ 1,530 ບັກ, ກອງທະຫານພາກໃຕ້ຂ້າຕາຍໄປທັງໝົດ 1,095 ບັກ, ກອງທະຫານພາກກາງຂ້າຕາຍໄປທັງໝົດ 3,130 ບັກ, ກອງທະຫານພາກຕາເວັນອອກຂ້າຕາຍໄປທັງໝົດ 1,580 ບັກ ແລະ ກອງທະຫານຫຽບຂ້າຕາຍໄປ 310 ບັກເນາະ. ອັນນີ້ສະເພາະວັນທີ 6 ຫາວັນທີ 12.